ຕົກລົງເຫັນດີໃນກອງປະຊຸມຄະນະເລຂາທິການສູນກາງພັກ ຄັ້ງວັນທີ 19 ສິງຫາ 2025. ມອບຮັບໜ້າທີ່ຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງຜູ້ເກົ່າ ແລະ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງຜູ້ໃໝ່. ພິທີໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 22 ຕຸລາ 2025 ທີ່ຫ້ອງປະຊຸມຂອງພະແນກດັ່ງກ່າວ, ໂດຍການເປັນປະທານຂອງສະຫາຍ ບຸນທະວີ ສໍສຸກັນ ຮອງເລຂາຄະນະບໍລິຫານງານພັກແຂວງ, ມີສະຫາຍຫົວໜ້າພະແນກຜູ້ເກົ່າ ແລະ ຜູ້ໃໝ່ເຂົ້າຮ່ວມ. ມີຄະນະພັກ, ຄະນະພະແນກ, ຄະນະປັບປຸງກົງຈັກການຈັດຕັ້ງຂັ້ນແຂວງ, ຕະຫຼອດຮອດບັນດາສະຫາຍຫົວໜ້າຂະແໜງ ແລະ ຮອງຂະແໜງເຂົ້າຮ່ວມນຳ. ໃນພິທີຕາງໜ້າຄະນະຈັດຕັ້ງແຂວງໄດ້ຂຶ້ນຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ສະບັບເລກທີ 813 ຄລສພ ລົງວັນທີ 26 ສິງຫາ 2025 ວ່າດ້ວຍການອະນຸມັດໃຫ້ພະນັກງານອອກພັກການຮັບອຸດໜູນບຳນານ. ໃນນີ້ຄະນະເລຂາທິການສູນກາງພັກຕົກລົງໃຫ້ສະຫາຍ ສົມຈິດ ສິດທິວົງ ກຳມະການພັກແຂວງ, ຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງ ອອກພັກການຮັບອຸດໜູນບຳນານ ແລະ ຜ່ານຂໍ້ຕົກລົງຂອງທ່ານເຈົ້າແຂວງຜົ້ງສາລີ ວ່າດ້ວຍການແຕ່ງຕັ້ງພະນັກງານດຳລົງຕຳແໜ່ງບໍລິຫານ ສະບັບເລກທີ 697 ຂພລ ລົງວັນທີ 25 ກໍລະກົດ 2025. ໃນນີ້ເຈົ້າແຂວງຕົກລົງແຕ່ງຕັ້ງທ່ານ ທອງ ອາລີ ກຳມະການພັກແຂວງ, ຫົວໜ້າພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງຜົ້ງສາລີ ເປັນຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງຜົ້ງສາລີ. ຈາກນັ້ນສະຫາຍ ສົມຈິດ ສິດທິວົງ ອະດີດກຳມະການພັກແຂວງ, ອະດີດຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງ ໄດ້ຂຶ້ນຜ່ານບົດລາຍງານຫຍໍ້ ກ່ຽວກັບການຊີ້ນຳນຳພາວຽກງານກະສິກຳ ແລະ ປ່າໄມ້ ໃນຕະຫຼອດໄລຍະທີ່ຜ່ານມາ, ເຊິ່ງສະຫາຍໄດ້ຍົກໃຫ້ເຫັນບັນດາຜົນງານຫຼາຍດ້ານ, ດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້. ພ້ອມນັ້ນກໍໄດ້ຮ່ວມເຊັນບົດບັນທຶກມອບຮັບໜ້າທີ່ ໂດຍການຊ້ອງໜ້າຂອງປະທານພິທີ ແລະ ບັນດາສະຫາຍທີ່ເຂົ້າຮ່ວມເປັນສັກຂີພິຍານ. ໂອກາດທີ່ມີຄວາມໝາຍຄວາມສຳຄັນນີ້, ສະຫາຍ ບຸນທະວີ ສໍສຸກັນ ຮອງເລຂາຄະນະບໍລິຫານງານພັກແຂວງຜົ້ງສາລີ ໄດ້ມີຄຳເຫັນໂອ້ລົມຕໍ່ພິທີ, ເຊິ່ງສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ພະນັກງານທີ່ພັກການຮັບອຸດໜູນບຳນານ ທີ່ໄດ້ເສຍສະຫຼະປະກອບສ່ວນຊີ້ນຳນຳພາເຂົ້າໃນການພັດທະນາປະເທດຊາດ, ເປັນຕົ້ນແມ່ນວຽກງານຂົງເຂດກະສິກຳ ແລະ ປ່າໄມ້ແຂວງຜົ້ງສາລີ ມີຜົນສຳເລັດຫຼາຍດ້ານ. ຕໍ່ກັບຜູ້ທີ່ໄດ້ຮັບໜ້າທີ່ໃໝ່, ໃຫ້ສືບຕໍ່ເສີມຂະຫຍາຍຊີ້ນຳນຳພາວຽກງານຂົງເຂດກະສິກຳ ແລະ ສິ່ງແວດລ້ອມແຂວງ ໃຫ້ມີບາດກ້າວໃໝ່, ເອົາໃຈໃສ່ສຶກສາອົບຮົມດ້ານການເມືອງແນວຄິດໃຫ້ສະມາຊິກພັກມີຄວາມໜັກແໜ້ນເຂັ້ມແຂງ ແລະ ສືບຕໍ່ນຳເອົາເນື້ອໃນພິທີມອບຮັບໜ້າທີ່ໃນຄັ້ງນີ້ ໃຫ້ຜັນຂະຫຍາຍເຂົ້າໃນວຽກງານຕົວຈິງໃຫ້ເກີດດອກອອກຜົນ.